ສະບາຍດີທຸກຄົນ, ເຮົາຢູ່ໃນເກມ ທິເບຍມີ. ມື້ນີ້ເຮົາຈະມາສອນຕີຄິງມາມີໂຊໂລນະ ແບບງ່າຍໆ. ເຮົາມາກັບເກາະນ້ຳແຂງ ແລ້ວກໍເກາະ 99 ໃນຄັງເນາະ. ເຮົາຈະຕີດີຈິນອອກເນາະ ເພື່ອເຂົ້າໄປໃສ່ປຶ້ມ ຖິ້ມປຶ້ມລົບເນາະ ເພາະວ່າອີເວັນເຮົາໜ້ອຍ, ຖ້າອີເວັນຫຼາຍກໍນັ້ນເນາະ. ເວລາເຮົາຕີນີ້ເນາະ ມັນຮອດກູຕັກເນາະ ມັນຈະມີຊື່ຂຶ້ນກູຕັກ ໃຫ້ເຮົາກຽມເນາະ, ກຽມເວລາມັນແມັບແບບນີ້ ແລ້ວເຮົາກໍຈະກົດໃສ່ປຶ້ມ. ທີ່ສຳຄັນຢ່າໃຫ້ເລືອດຫຼຸດ 50% ເດັດຂາດ. ຕົວຢ່າງວ່າເລືອດນີ້ 3000 ຢ່າໃຫ້ມັນຫຼຸດ 1500, ຖ້າຫຼຸດ 1500 ມັນຈະເຕະເຮົາອອກ, ຈະໄດ້ເລີ່ມກົດປຶ້ມໃໝ່ເນາະ, ເສຍເຕົ້າຟຣີ. ແບບໂຕເຄຂຶ້ນໜ້າ ແລ້ວກໍກຽມກົດໃສ່ເລີຍເນາະ ແບບນີ້ເນາະ. ເວລາມັນແມັບແລ້ວ ເຮົາກໍກົດໃສ່ເລີຍແບບນີ້. ຮອບວົງທຳອິດນີ້ ເຮົາຈະກົດຢູ່ປະມານສີ່ຫາຫ້າເທື່ອ, ໜ້າຈະປະມານຫ້າເນາະ. ອັນນີ້ຮອບທີສີ່ລະ ແມັບກົດເນາະ ປະມານຫ້າເທື່ອ ແບບນີ້ເນາະ. ກຽມ ແມັບ ແລ້ວເຮົາກໍກົດເນາະ. ພະຍາຍາມເບິ່ງເລືອດເນາະ ແບບເລືອດຫຼຸດ 50% ບໍ່ໄດ້ເນາະ. ຕົວຢ່າງວ່າເລືອດ 3000 ເນາະ ຖ້າຫຼຸດ 1500 ແລ້ວແມ່ນມັນເຕະເຮົາອອກ ແລ້ວເລີ່ມໃໝ່ເລີຍ. ກຽມກົດເນາະ. ອັນນີ້ກະ ຕົວນີ້ມັນຈະກຽມແມ່ນເວລາມັນຂຶ້ນຕົວວີເນາະ, ຕົວວີຂຶ້ນທາງໜ້ານີ້ນະ, ໜັງສືຂຶ້ນຕົວວີຂຶ້ນມາແລ້ວແມ່ນໃຫ້ກຽມ. ເວລາມັນແມັບແລ້ວກໍກົດໃສ່ເລີຍເນາະ, ກົດໃສ່ປຶບ ແລ້ວກະຮອບນີ້ມັນຈະໃຫ້ກົດຢູ່ປະມານສີ່ເທື່ອນະ, ຕົວວີຂຶ້ນມາແລ້ວກະແມັບ ແລ້ວກະກຽມກົດເນາະ. ຮອບທີສາມຜ່ານໄປລະ ນີ້ເນາະ, ຕົວວີຂຶ້ນມາທາງໜ້ານີ້ ແລ້ວໃຫ້ກຽມ ແມັບ ແລ້ວກໍກົດເນາະ. ໃສ່ເກາະນ້ຳແຂງເນາະ ຕົວນີ້ເນາະ, ເກາະນ້ຳແຂງກັບເຂົາເອົາໄວ້ໃນຄັງຖ້າເລີຍ. ບັດນີ້ຮອດວົງທີສາມເກີດເນາະ, ຮອດຕົວວີກໍກຽມຄືເກົ່າແຫຼະ, ມັນແມັບແລ້ວກໍກົດໃສ່ເນາະ. ນີ້ເນາະ ຕົວວີຂຶ້ນມາແບບນີ້ ແມັບ ແລ້ວເຮົາກໍກົດເນາະ, ກົດໃສ່. ຕົວນີ້ມັນຈະສາມເທື່ອເນາະ, ຮອບສຸດທ້າຍແລ້ວເນາະ ບັດນີ້ເນາະ. ກົດ ຮຽບຮ້ອຍເນາະ, ຄິງເກີດມາແລ້ວ. ທີ່ສຳຄັນລະແມ່ນໃຫ້ອັນກໍລັມນີ້ຢູ່ລຸ່ມເນາະ, ແລ້ວໃຫ້ມາມີຂຶ້ນເທິງເນາະ, ເພື່ອເຮົາຈະເຂົ້າໄປຕີເບີຮາມອນສາມໂຕໃຫ້ຕາຍໝົດ. ດຽວໂຊໂລໃຫ້ເບິ່ງເນາະ. ເວລາໂຕນີ້ໃຫ້ມາຄິງຂຶ້ນເທິງເນາະ, ເຮົາກໍເຂົ້າໄປໃນວົງເພື່ອໄປຕີກັບເກດຽນ ຫຼືວ່າໂຕເບີຮາມອນນີ້ແຫຼະ ໃຫ້ມັນຕາຍ. ເວລາມັນຕາຍປຶບ ຄິງຈະແຕກເນາະ, ຄິງແຕກ ຖ້າຜູ້ໃດຍັງມາຕີນຳເຮົານະ ຢູ່ນອກ ມັນຈະຖືກອັນນັ້ນເນາະ. ເວລາຄິງແຕກຫ້າມແລ່ນເດັດຂາດເນາະ, ໃຫ້ຈຶ່ງຢູ່ຊື່ໆ. ຖ້າໄປແລ່ນແລ້ວແມ່ນດາເມຈຄູນສອງຄູນສາມນະ, ມັບໂລດ ເລືອດຊິຫຼາຍປານໃດກໍຢ່າ. ນີ້ເນາະ ເຮົາກໍເອົາເກາະນ້ຳແຂງເຂົ້າ ເອົາປຶ້ມອອກມາຄືນເນາະ, ປ່ຽນສະກິວເນາະ, ສະກິວຟາມເລີຍ ແບບນີ້ເນາະ, ໃຫ້ມັນຂຶ້ນເທິງຄືເກົ່າເນາະ. ເປີດວົງແລ້ວກໍເຂົ້າໄປຕີໂຕທີສອງ, ໂຕທີສອງຕາຍແລ້ວ ເຮົາກໍໄປເຮັດແບບຄືເກົ່າເນາະ ເພື່ອຕີໂຕທີສາມ. ດຽວເຮົາລອງຂ້າໃຫ້ເບິ່ງເນາະ. ນີ້ ຖ້າຂ້າຄິງບໍ່ຢູ່ເທິງ ມັນຈະບໍ່ເປີດວົງໃຫ້ ແບບນີ້ເນາະ. ຮອບສຸດທ້າຍແລ້ວ ເມື່ອຮອບສຸດທ້າຍຕີແລ້ວ ເຮົາຈະຂ້າກໍລັມຢູ່ໃສກໍໄດ້ເນາະ, ຂ້າຢູ່ລຸ່ມກໍໄດ້. ຂ້າແລ້ວຄິງຈະແຕກແບບນີ້ເນາະ, ຢ່າແລ່ນເນາະ. ກໍລະນີຄິງແຕກແບບນີ້ນະ, ບາງທີມັນແຕກຄ້ອນ ບາງທີມັນກໍແຕກເປັນພິດ. ນີ້ແບບນີ້ ເລືອດເຮົາ 2000 ປາຍ ແຕກແປັບດຽວເນາະ, ເລືອດເຮົາເຫຼືອແຕ່ 1300. ບັດນີ້ເຮົາກໍຕີຄິງທຳມະດາເລີຍເນາະ, ໃຊ້ທາດແສງຕີ. ກໍລັມເຮົາຈະໃຊ້ຄ້ອນຕີເນາະ, ຕີແບບນີ້ໄປເລີຍ. ຮຽບຮ້ອຍ ບໍ່ໄດ້ 79 ອັນອາວຸດເນາະ, ໄດ້ 79 ໃສ່ຄໍ. ບໍ່ມີລາຄາເນາະ, ໄດ້ຖິ້ມເລີຍ. ມີແຕ່ໄດ້ເຄື່ອງກັບເງິນໄປແລກ ກັບໄດ້ EXP 36K. ກໍຈົບເນາະ ສຳລັບຄິງມັງມີ. ຢາກສອບຖາມອີ່ຫຍັງ ກໍຝາກກົດໄລຕິດຕາມໃຫ້ເຮົາເນາະ, ແລ້ວກໍຄອມເມັນບອກແດ່ເດີ. ຂອບໃຈ.